ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ເປັນເລີກງາມຍາມດີຂອງເຮືອນເອື້ອຍພອນວິໄລ ພໍ່ແມ່ພີ່ນ້ອງ. ບັນຍາກາດຕອນນີ້ກໍຖືວ່າງຽບເຫງົາ. ດຽວພາໄປເບິ່ງບັນຍາກາດນຳກັນເລີຍ ພໍ່ແມ່ພີ່ນ້ອງ. ບໍ່ເວົ້າຫຼາຍ ຢາຍກັນຫ່າງເລີຍເນາະ. ຕອນນີ້ກໍບັນຍາກາດ ໂອ້ຍ ພໍ່ແມ່ພີ່ນ້ອງ ຄືເປັນຈັ່ງຊີ້ ພໍ່ແມ່ພີ່ນ້ອງ ຄືງຽບແທ້ ຄືບໍ່ເຫັນຜູ້ໃດມາຈັກຄົນ ມີແຕ່ເອື້ອຍອ້າຍນ້ອງເຈົ້າຂອງ ຜູ້ຫຼັກຜູ້ເຖົ້າຜູ້ແກ່ກໍຄືບໍ່ເຫັນເນາະ. ເບິ່ງບັນຍາກາດລອບໆ ກໍມີແຕ່ມໍໄຊບ່າວນົງນີ້ແຫຼະ. ອໍ ເພາະວ່າທາງພຸ້ນມັນເປັນເຮືອນອັນນັ້ນ ພໍ່ແມ່ພີ່ນ້ອງ ງານດອງງານແຕ່ງ ງານແຕ່ງມື້ນີ້ ກໍເລີຍສຽງເພງດັງແດ່ໜ້ອຍໜຶ່ງ. ປາດ ອ້າຍລາວເພິ່ນກໍຫາກໍມາຮອດ ພີ່ນ້ອງ ເພິ່ນກໍມາເມື່ອກີ້ ບ່າວນົງກໍມາກ່ອນເພິ່ນ ກໍເລີຍບໍ່ໄດ້ຖ່າຍຫຍັງຫຼາຍ. ໄດ້ຍິນແຕ່ສຽງເພງ ບ່າວນົງກໍ ໂອ້ ນະ ບໍ່ໄດ້ມີໄມ ກໍເລີຍຮູ້ສຶກວ່າມັນກໍຈະໄດ້ຍິນສຽງລອບຂ້າງຫຼາຍກວ່າ. ເອົ້າ ບໍ່ເປັນຫຍັງ ພໍ່ແມ່ພີ່ນ້ອງ ບໍ່ແມ່ນອຸປະສັກ. ຕອນນີ້ເພິ່ນກໍມາຮອດແລ້ວ ເອື້ອຍແດງ ນ້ອງແດງ ເພິ່ນກໍມາແຕ່ເຊົ້າກັບນ້ອງລອຍ. ຍັງບໍ່ມີຜູ້ໃດເລີຍເດີນີ້ ພີ່ນ້ອງ ງຽບເຫງົາ ເຫງົາຫງອຍ ມີແຕ່ຍາດເຈົ້າຂອງນີ້ແຫຼະ ເອື້ອຍອ້າຍນ້ອງ. ສະບາຍດີເດີ. ແລ້ວ ແລ້ວ ແລະ ໂອ້ ບໍ່ມີອາຈານສູດບໍ່? ກໍໄດ້ຄືກັນ ບໍ່ເປັນຫຍັງ ຜູກຄໍຕໍ່ແຂນເນາະ. ເອົາແບບງ່າຍໆເນາະ. ສະບາຍດີ. ຄັນບໍ່ພ້ອມບໍ່ມີເງິນແລ້ວ ຢູ່ໂລດ ນັ່ງລອຢູ່ໄດ້ເດືອນ. ແມ່ນຢູ່. ຊາວບ້ານຫັ້ນແຫຼະ ບໍ່ມີອາຈານສູດ ແລ້ວກໍຢ່າຜູກທີ່ແຂນນັ້ນລະ. ຜູກທີ່ແຂນ ເອີ້ນເອົາແນວດີໆຂຶ້ນກໍພໍແລ້ວເນາະ. ຈຳເປັນເລີຍເດ້ ຄັນຊິໄປເອົາອາຈານກໍຄືວ່າໄກ. ງ່າຍທີ່ຈະມາຢູ່ ງ່າຍຢູ່. ພຸ້ນ ທາງພຸ້ນກະ ລອດ ລອດ ຄັນບໍ່ລອດຈົບໂລດ. ບໍ່ລອດໄປ. ຊິເປັນຈັ່ງໃດລະ ຄິດວ່າ? ຮະ? ໂອ້ ເພງຫັ້ນເນາະ. ອ່ະ ຈັ່ງວ່າກັນ. ເວົ້າເພງເນາະ ຄິດ ເຮົາກໍບໍ່ມີໄມບັດນີ້ ໄມເກັບສຽງ ສຽງລົບກວນກໍບໍ່ມີ. ເອົ້າ ຈັ່ງວ່າກັນ. ໄມຕັດສຽງລົບກວນເນາະ. ອັນນີ້ກໍຊິຄືກັນເລີຍນີ້. ເອົາລົງແບບບໍ່ຕ້ອງສ້າງລາຍໄດ້ ຈັ່ງບໍ່ຕິດລິຂະສິດ. ໃຫ້ພໍ່ແມ່ພີ່ນ້ອງຊົມແບບບໍ່ມີໂຄສະນາ. ໄປໆ ຂຶ້ນເທິງເຮືອນ. ຢູ່ເທິງເຮືອນມີຜູ້ເຖົ້າຜູ້ແກ່ແລ້ວບໍ່? ຍັງ. ໂອ້ ມາແຕ່ນ້ອງເບັນບໍ່? ແມ່ນບໍ່? ຮະ? ມາແຕ່ນ້ອງເບັນບໍ່ລອຍ? ແມ່ນບໍ່? ແມ່ນບໍ່? ມາແຕ່ນ້ອງເບັນບໍ່? ເອົ້າ ຄືບໍ່ເວົ້າວະ? ຂໍເພິ່ນ 200,000 ໄປ ເຮົາກໍບໍ່ມີເດ້. ຮັລໂຫຼ ໄດ້ເນາະ ເອົາລະ ໄດ້ເດີ. ຍິງຫຼືສາວ? ລົດໄຖຢ່າງດຽວ ລາວຂີ່ລົດຈັກບໍ່ໄດ້. ຂາຍໂຕ 1,500 ອີກຕ່າງຫາກ 150,000 ອີກຕົວນັ້ນ. 150,000 ບວກກັນເປັນ 350,000 200,000 ກໍໄດ້. ເວລາໄປ 200,000 300,000 300,000. ເອີ ມັນເຫຍໄປ 300,000 ມັນຫຼາຍຊະນິດ. ຄືຄົນບໍ່ໄດ້ມີເດ້ ເປີດເພງດັງ. ໄດ້ເຂົາຜ່ອນຢູ່ໃນຫັ້ນ ໄປສົ່ງໄຟມາແລ້ວກໍເຂົາກໍຫຼິ້ນນຳບັດນີ້. ໄປສົ່ງແລ້ວບໍ່ໄຟ? ເອີຍ ນີ້ຍາໃນວັດນີ້ເດ້ ມາແລ້ວໃນວັດຫັ້ນ ຊິເອົາລາວຫຍັງຄົນເຖົ້າຫັ້ນ ເອົາຍາໃນວັດ. ຍາຄູນີ້ບໍ່? ເອີ ເພິ່ນໄດ້ໝົດ ສູດເຮືອນສູດຊານ ເພິ່ນເຮັດແກ່ເຂົ້າ ເອງ ໄດ້ເອົາຍາຄູມາໂລດ. ເອີ ເອີ ນິມົນ ໄປຫາສິລະວັດຜູ້ໃດ. ເອີ ຫາສິລະວັດໄປມົນ ໄປເອົາສິລະວັດອີກໄດ້. ໃຫ້ທາງສິລະວັດນຳບັດນີ້. ອ້າວ ບ້ານຂອງສິລະວັດ ສິລະວັດມົນເນາະ. ອັນນັ້ນແຫຼະ ເຂົາວ່າມື້ເຈົ້າ ບ້ານນີ້ເຂົາເຈົ້າຄືບໍ່ຄຸຍກັນ ຄືບໍ່ນັດກັນເນາະ. ເນາະ. ອ້າວ ບໍ່ໄດ້ຄຸຍແລ້ວ ບໍ່ໄດ້ຮູ້ຈັກແມ່ບອກລະ ບໍ່ໄດ້ບອກວ່າຊິເອົາອາຈານມາສູດ ຄັນຖາມຊຸມຂ້ອຍ ຂ້ອຍກໍບອກ. ແຕ່ພໍແລງ ກໍຄືບໍ່ເວົ້າ. ມັນຊິຮູ້ຈັກອີ່ຫຍັງ ສາວພອນຫັ້ນ ເວົ້າເຈົ້າ. ເອີ ອັນເວົ້າເລື່ອງເອົາສູດ ບໍ່ໄດ້ຖາມເຈົ້າ. ບໍ່ ລາວບໍ່ໄດ້ຖາມ. ກະເມື່ອເກົ່ານັ້ນນະ ໄປບໍ່ໄດ້ ຖາມຢູ່ວ່າເອົາໝາກໄມ້ໄປ. ເອີ ກໍຖາມເຈົ້າ ເຈົ້າກໍບອກວ່າ ບອກຢູ່ໄປ ແຕ່ລາວວ່າບໍ່ມີເງິນ ຂ້ອຍກໍຄາຄືກັນ ວ່າບໍ່ມີເງິນ ແບບນັ້ນຂ້ອຍວ່າ. ເອີ ກໍຖາມເຈົ້າແລ້ວກໍດີ ເອີ ຖ້າເພິ່ນມາຈັ່ງນັ້ນວ່າ. ເພິ່ນມາກໍມີແຕ່ມາແລ້ວກໍສູດເຮືອນແພງເນາະ. ຂ້ອຍເຈົ້າມາກໍມີແຕ່ວ່າ ຂ້ອຍກໍຄາຄືກັນ ບໍ່ມີເງິນ ປັດໄຈເຂົາອີກເນາະ ອະນາດານະ. ເນາະ ພີ່ນ້ອງ ຕອນນີ້ກຳລັງວຸ່ນວາຍກ່ຽວກັບການຈະເອົາໝໍສູດ ຫຼືຊິບໍ່ເອົາ. ຕອນນີ້ໝໍສູດກໍຖືວ່າຢູ່ໄກນຳໄປພີ່ນ້ອງ ແລ້ວບັດນີ້ກໍຈະເອົາໝໍສູດເປັນຄູບາເປັນພະຫຼືບໍ່ ກໍບໍ່ແນ່ໃຈ ຕົກລົງລາຄາກັນ ເພາະວ່າວານນີ້ ສາວພອນເພິ່ນກໍບໍ່ໄດ້ບອກໝໍສູດ ອາຈານສູດ ເພາະວ່າເພິ່ນວ່າເພິ່ນບໍ່ມີເງິນ ເພິ່ນກໍເລີຍບໍ່ໄດ້ບອກພີ່ນ້ອງ. ແຕ່ເພິ່ນກໍປຶກສາກັນຢູ່ວ່າຢາກເອົາອາຈານສູດຢູ່ ແຕ່ວ່າສາວພອນນະບໍ່ມີເງິນ ເພິ່ນກໍເລີຍບໍ່ເອົາ ແຕ່ເພິ່ນກໍຢາກໄດ້ ເວົ້າງ່າຍໆຊະເນາະ ພີ່ນ້ອງ. ຕອນນີ້ປຶກສາວ່າຊິເອົາຄູບາອາຈານພະສົງມາສູດແທນບໍ່ ເອົາພະສົງມາສູດແທນອາຈານມື້ວານນີ້ບໍ່ເນາະ ພີ່ນ້ອງ ຊິງ່າຍກວ່າ ເພາະວ່າພະສົງເພິ່ນຢູ່ໃນບ້ານ ໃນໝູ່ບ້ານນີ້ ເພິ່ນກໍສູດເປັນຄືກັນນະ ແຕ່ເພິ່ນກໍມີຂອງມີຂາຍຄືກັນນັ້ນແຫຼະ. ໄປ ເອີ ຕອນນີ້ກະຍາດຕິພີ່ນ້ອງເພິ່ນກະມາລວມ ມີແຕ່ຜູ້ຍິງໄປພີ່ນ້ອງ ເພິ່ນກະໄດ້ມາລວມໂຕກັນແລ້ວ ພ້ອມທີ່ຈະຜູກຄໍຕໍ່ແຂນ ແຕ່ຜູ້ຫຼັກຜູ້ໃຫຍ່ເພິ່ນກະຍັງບໍ່ມີເນາະ ໄປພີ່ນ້ອງ. ເອົາ ບັນຍາກາດຕອນນີ້ກະສັບສົນວຸ່ນວາຍພໍສົມຄວນ ໄປພີ່ນ້ອງ ຖາມວ່າເພິ່ນຕົກລົງຍັງບໍ່ໄດ້ ສ່ວນຫຼາຍກະຜູ້ຍິງເພິ່ນມາ ໄປພີ່ນ້ອງ ຜູ້ຊາຍສ່ວນຫຼາຍໄປງານດອງ ງານດອງງານແຕ່ງວ່າຊັ້ນຊະເນາະ. ຕອນນີ້ກໍໄປນຳອັນມັກຄະທາຍົກ ເອີ້ນວ່າມັກຄະທາຍົກເນາະ ເຊິ່ງເພິ່ນກຳລັງ ອ້າຍຂອງສາວພອນໄປນຳມັກຄະທາຍົກໃຫ້ພີ່ນ້ອງ ເພື່ອຈະໄດ້ມາສູດ ໃຫ້ມັກຄະທາຍົກນັ້ນໄປນິມົນຫຼວງພໍ່ ນິມົນຫຼວງພໍ່ມາສູດໃຫ້ວ່າຊັ້ນເຖາະເນາະ. ເພາະວ່າການຊິໄປນິມົນຫຼວງພໍ່ໄດ້ ກໍຕ້ອງໃຫ້ມັກຄະທາຍົກໄປນິມົນໃຫ້ວ່າຊັ້ນເຖາະ. ເຮົາໄປນິມົນເອງບໍ່ໄດ້. ແທ້ຈິງເຮົານີ້ກໍຕ້ອງ ຈັ່ງໃດລະ ວ່າແຫຼະເນາະ ລາວກໍບໍ່ໄດ້ປຶກສາຜູ້ໃດ. ບັນຍາກາດຕອນເຊົ້າໆ ພີ່ນ້ອງ ອາກາດຊ່ວງນີ້ມັນຈະໜາວ ຍາມກາງຄືນກໍໜາວ ໜາວແຮງພໍສົມຄວນ. ຊ່ວງນີ້ຮູ້ສຶກວ່າສອງສາມມື້ນີ້ອາກາດໜາວແຮງ ພີ່ນ້ອງ ກາງຄືນ ທ່ຽງຄືນລົງໄປນີ້ ປ້າ ອາກາດເຢັນ ເຢັນຢຽບໆ ເຢັນແຮງວ່າຊັ້ນເຖາະເນາະ. ຍາດຕິພີ່ນ້ອງເພິ່ນກໍໄດ້ນັ່ງລໍຖ້ານັ້ນແຫຼະ ລໍຖ້າພະສົງເພິ່ນມາສູດໃຫ້ພີ່ນ້ອງ ນັ່ງພິງແດດພໍດີ ໄດ້ຮັບວິຕາມິນອີພໍດີເນາະ ເພາະວ່າອາກາດມັນເຢັນແຮງ ອາກາດເຢັນມັນໜາວແຮງ. ບ່າວນ້ອງກໍຍັງບໍ່ໄດ້ຂຶ້ນໄປທາງເທິງເຮືອນ ທຸກຄົນກໍນັ່ງຖ້າ. ໂອ້ ຍາຍນະເພິ່ນໃສ່ແວ່ນຄັກເນາະ ເພິ່ນໃສ່ແວ່ນຮິບຮອບ. ປາດ ເອົາ ໄປພີ່ນ້ອງ ດຽວຄ່ອຍເບິ່ງບັນຍາກາດທາງເທິງເຮືອນກ່ອນ EP ຕໍ່ໄປເນາະ. EP ນີ້ກໍຊິຈົບພຽງເທົ່ານີ້ກ່ອນ ເພາະວ່າຕອນນີ້ຖ້າມັກຄະທາຍົກໄປນິມົນຫຼວງພໍ່ ມາໃຫ້ຫຼວງພໍ່ມາສູດໃຫ້ ດຽວບ່າວນ້ອງຄ່ອຍອັບຄລິບຕໍ່ໄປ. ຄລິບນີ້ຊິຈົບພຽງເທົ່ານີ້ກ່ອນ ແມ່ພີ່ນ້ອງ. ຕອນນີ້ກຳລັງສັບສົນວຸ່ນວາຍຢູ່ນະ.